ສະບາຍດີ. ໃນໂລກນີ້ບໍ່ມີຫຍັງແນ່ນອນ. ທຸກສິ່ງທຸກຢ່າງທີ່ເກີດຂຶ້ນ ລ້ວນແຕ່ເປັນເຫດການ ຫຼືວ່າສະຖານະການທີ່ເຮັດໃຫ້ເຮົາເຂັ້ມແຂງ. ເພາະສະນັ້ນ ບໍ່ວ່າອີ່ຫຍັງຈະເກີດຂຶ້ນ, ຜູ້ໃດທີ່ເຈີສິ່ງຮ້າຍໆ, ນ້ຳຝົນກໍຫວັງວ່າທຸກຄົນຈະຜ່ານມັນໄປໄດ້ ແລະ ເມື່ອຜ່ານໄປແລ້ວກໍໃຫ້ສິ່ງເຫຼົ່ານັ້ນເປັນບົດຮຽນສຳລັບພວກເຮົາເນາະ. ຫາກໃຜທີ່ບໍ່ເຄີຍເຈີບັນຫາ, ນັ້ນກໍສະແດງວ່າເຮົາບໍ່ເປັນຜູ້ໃຫຍ່ ຫຼື ບໍ່ເຂັ້ມແຂງ. ສຳລັບຊີວິດ, ບໍ່ມີສິ່ງໃດທີ່ເປັນຂອງເຮົາແນ່ນອນ ແລະ ເຮົາກໍບໍ່ຮູ້ວ່າມື້ອື່ນຈະເກີດຫຍັງຂຶ້ນ. ແຕ່ສິ່ງສຳຄັນທີ່ສຸດກໍຄືໃຈກໍຕ້ອງເປັນຂອງເຮົາຕະຫຼອດເວລາເນາະ ແລະ ສິ່ງທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົາຄືຮ່າງກາຍ, ມັນກໍບໍ່ແມ່ນຂອງເຮົາ. ທ້າຍທີ່ສຸດແລ້ວເຮົາກໍບໍ່ເຫຼືອຫຍັງນອກຈາກຈິດໃຈທີ່ເຮົາສາມາດທີ່ຈະຮັກສາມັນໄວ້ກັບເຮົາໄດ້ຕະຫຼອດເວລາ. ເພາະສະນັ້ນ ບໍ່ວ່າຜູ້ໃດທີ່ກຳລັງເຈີເລື່ອງໃດ, ຂໍໃຫ້ຜ່ານມັນໄປໃຫ້ໄດ້. ແລ້ວພົບກັນໃໝ່. ນ້ຳຝົນ ຍິ້ມໆ.